ໃດ ສາເຫດເປັນຈັ່ງໃດເນາະພີ່ນ້ອງ. ໂອ້ ແຕ່ວ່ານ້ອງເພິ່ນຈູດບໍ່ ຫຼືເປັນຈັ່ງໃດ ຫຼືວ່າໃຜຄົນອື່ນລາມມາຮອດພີ້ເລີຍ. ໂທ້ ຍັງຕື່ນ ແຕ່ເພິ່ນກໍໄຂປະຕູໄວ້ຢູ່. ເອົ້າ ບໍ່ເຫັນຄົນພີ່ນ້ອງ. ໂອ້ຍ ເຫັນແຕ່ບ່ອນເປົ່າບັດນີ້. ນ້ອງສີຟ້າບໍ່ເຫັນໄປໃສວະ? ຫ້ອງນີ້ກໍບໍ່ມີຄົນ. ເອົາເລີຍ. ປາໂທ້ ພາກັນນອນຢູ່ນອກພີ້. ສີຟ້າ ປາໂທ້ ໂພດໂພ. ສະເພາະເຂົ້າໄປເບິ່ງຢູ່ພຸ້ນກໍບໍ່ເຫັນ. ນອນແຕ່ມື້ຄືນນີ້ບໍ່? ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວກໍຂຶ້ນມາຫານ້ອງສີຟ້າແຕ່ເຊົ້າ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ຄິດຮອດນ້ອງເພິ່ນ ກໍເລີຍຂຶ້ນມາຫານ້ອງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວມາຫານ້ອງນີ້ກະຄວາມຄິດຮອດຄິດເຖິງ ພີ່ນ້ອງເອີຍເນາະ. ເພາະວ່າມື້ວານນີ້ບ່າວແກ້ວບໍ່ໄດ້ຂຶ້ນມາຫານ້ອງເພິ່ນເນາະ ພີ່ນ້ອງເອີຍເນາະ. ພໍດີມື້ນີ້ບ່າວແກ້ວກໍຂຶ້ນມາເນາະ ຈັກນ້ອງຢູ່ກິນຈັ່ງໃດເນາະ ກໍເລີຍມາເບິ່ງ ອີ່ຕົນສົງສານນ້ອງເພິ່ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມີແຕ່ພາກັນໄປເບິ່ງນຳກັນເນາະ. ນ້ອງເພິ່ນຍັງບໍ່ທັນຕື່ນດອກ ພີ່ນ້ອງເອີຍເນາະ. ໂທ້ ໂທ້ ປໍ ໄຟໄໝ້ ໄຟໄໝ້ມາຮອດ ມາລາມຮອດທົ່ງນານ້ອງສາຍຟ້າເລີຍ ພີ່ນ້ອງເອີຍເນາະ. ປາໂທ້ ໂອ້ ຍັງບໍ່ທັນຮູ້ສາເຫດເປັນແນວໃດວະ ນ້ອງເພິ່ນຈູດບໍ່ຈັກນີ້ ຫຼືວ່າໄຟມັນລາມມາທີ່ພຸ້ນບໍ? ໂທ້ ໄມ້ສັງໄພໄໝ້ເບິດ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປຖາມນ້ອງສາຍຟ້າເປັນຈັ່ງໃດ ສາເຫດເປັນຈັ່ງໃດເນາະ ພີ່ນ້ອງ. ໂອ້ ແຕ່ວ່ານ້ອງເພິ່ນຈູດບໍ່ ຫຼືເປັນຈັ່ງໃດ ຫຼືວ່າໃຜຄົນອື່ນລາມມາຮອດພີ້ເລີຍ. ໂທ້ ຍັງຕື່ນ ແຕ່ນ້ອງເພິ່ນກໍໄຂປະຕູໄວ້ຢູ່. ເອົ້າ ບໍ່ເຫັນຄົນ ພີ່ນ້ອງ. ໂອ້ຍ ເຫັນແຕ່ບ່ອນເປົ່າບັດນີ້. ແຕ່ປະຕູປ່ອງຢ້ຽມນີ້ນ້ອງຄືໄຂປະຢູ່ ແຕ່ບໍ່ເຫັນຄົນ. ເພິ່ນໄປໃສເດ້ເນາະ? ໄປ ຊິແມ່ນເຂົ້າໄປນອນນຳອ້າຍເພິ່ນບໍ່ຈັກ. ໂອ້ ເອົ້າ ຄືບໍ່ເຫັນຄົນ? ເຫັນແຕ່ນ້ອງແມວ. ເຫັນແຕ່ນ້ອງແມວ. ໂອ້ ນ້ອງສີຟ້າບໍ່ເຫັນໄປໃສວະ? ຫ້ອງນີ້ກໍບໍ່ມີຄົນ. ເອົາເລີຍ. ປາໂທ້ ພາກັນນອນຢູ່ນອກພີ້. ປາໂທ້ ຍັງບໍ່ຕື່ນປານນີ້. ຕໍ່ກໍແກະເສື້ອຢູ່. ເອີຍ ສີຟ້າ ປາໂທ້ ໂພດໂພ. ສະເພາະເຂົ້າໄປເບິ່ງຢູ່ພຸ້ນກໍບໍ່ເຫັນ. ນອນແຕ່ມື້ຄືນນີ້ບໍ່? ໂອ້ ມັນຢູ່ບ່ອນນອນເພິ່ນ. ຈັກໂມງແລ້ວນີ້ຫະ? ບໍ່ຫຳ ບໍ່ໄດ້ເບິ່ງ ບໍ່ໄດ້ເບິ່ງ. ຕາຍລະ ໂອ້ ທາງນັ້ນກໍພິຈຸບພິຈຸບຢູ່. ນີ້ເປັນດູ ອຸ້ຍ ນີ້ເປັນໄງ? ໄດ້ນອນຕື່ນສວຍແທ້. ນອນເດິກບໍ່ຈັກຫຳ? ບໍ່ ບໍ່ໄດ້ນອນເດິກ ພໍດີນອນມ່ວນເນາະ ມັນອາກາດກະແດດແດ່ ອາກາດຮ້ອນ ຕອນເຊົ້າພໍດີອາກາດເຢັນ ກໍເລີຍພາກັນຕື່ນສວຍ ພີ່ນ້ອງເອີຍ. ໂອ້ ນ້ອງສາຍຕໍ່ມານອນເປັນໝູ່. ເຮີ້ຍ ອາບຢູ່ບໍ່ນ້ຳນະ? ຮະ? ອາບຢູ່. ອາບຍັງຄືຊົງອັນເກົ່າຢູ່. ຫຶ? ອາບ. ແກະມາຂີ້ຕາ. ທາງນີ້ສົງໄສຊິບໍ່ຕື່ນແຫຼະ. ແມ່ນຍັງບໍ່ໄດ້ ນີ້ລູບ ລູບ ລູບ ລູບຂ້າງເບິດສອງຂ້າງ ແກ້ມ. ບໍ່ຫຳ ອາ ຢາກຖາມ ໄຟມາແຕ່ໃສລາມ? ຈະຈູດບໍ່? ບໍ່. ໄຟມາແຕ່ໃສ? ໄຟມາແຕ່ສວນອ້ອຍ. ໄຟມາແຕ່ສວນອ້ອຍ. ໂດຍ. ເຂົາຈູດມື້ໃດແລ້ວນີ້? ເຂົາຈູດແຕ່ມື້ວ່າ ມື້ນີ້. ມື້ນີ້ບໍ່? ແມ່ນ ມື້ວານນີ້. ມື້ນີ້ກັບມື້ວານບໍ່? ມື້ນີ້ເຂົາບໍ່ໄດ້ຈູດ. ກະດຽວວ່າເຈົ້າຈູດຊະດອກ ໃຜຢາກຖາມ. ຄັນເຈົ້າຈູດແລ້ວເປັນໂທດໃດ໋. ເຫັນຂໍໄມ້ສັງໄພພໍ່ເຖົ້າເຈົ້າກໍບໍ່ເຫຼືອ. ເຫັນບໍ່ ໄຟມັນລຸກມາບໆບໍ່? ຫຶ? ເຮົານອນຢູ່ໃນ. ເຈົ້ານອນຢູ່ແຕ່ໃນ? ເຂົາຈູດມື້ຄືນນີ້ບໍ່? ຈູດມື້ກາງເວັນ. ກາງເວັນແຕ່ເຈົ້າບໍ່ເຫັນ? ໂດຍ. ປ້າໂທ້ ເຂົາດັງໄຟ. ໄຟຊິລາມຮອດເຮືອນນີ້ຍັງບໍ່ຮູ້ເມື່ອ. ໃຫ້ບຸນທະວີຢູ່. ໂພດໂພແຫຼະ. ມີຫຍັງກິນມື້ນີ້ຄັບ? ບໍ່ມີ. ຮະ? ມີແຕ່ປອງປາ. ມີແຕ່ປອງປາ. ຫາວນອນວ່າ ວ່າ. ມາຫາເຈົ້າຄືນນີ້? ບໍ່ມີ. ຫຶ? ບໍ່ມີຄົນ. ບໍ່ມີຄົນມາຫາເຈົ້າບໍ່ຄືນນີ້? ເອີ ບໍ່ເລີຍ. ນີ້ ອ້າຍຍັງຮູ້ຢູ່. ຄວາມຈຳມັນຈັກດີແຫຼະເຈົ້ານີ້. ນັ້ນ. ຜົມເຈົ້າຍາວແລ້ວເດ້ນີ້. ຍາວຕິ. ໄປຕັດບໍ່? ບໍ່ມີເງິນ. ບໍ່ມີເງິນ? ຕາຍລະ ບໍ່ມີເງິນລະບັດນີ້. ເທົ່າໃດຕັດຜົມ? 20 ໂອ້ 15. ຫົວ 15. ໂດຍ. ຊິຕັດຜົມແບບໃດ? ຕັດຊົງແບບໃດ? ຍັງບໍ່ ບໍ່ຮູ້. ຢາກໃຫ້ມັນສັ້ນເລີຍ. ຂ້ອຍຊິໃຫ້ເຂົາລອກໜັງ. ໂອ້ ຫ້າເທື່ອໄດ້ເຈົ້າຫາວນອນ. ຢາກນອນ. ຢາກນອນ. ເປັນຫຍັງຄືບໍ່ນອນບ່ອນເຈົ້າເອງ? ຢາກມານອນຢູ່ພີ້. ນອນຈັບມຸ້ງ. ມຸ້ງກໍບໍ່ກາງ. ເຈົ້າເບິ່ງຍຸງວຸ່ນໆຢູ່ນີ້. ບໍ່ແມ່ນຍຸງ. ຮະ? ບໍ່ແມ່ນ. ໄຄລະບໍ່ແມ່ນ. ເຈົ້າເບິ່ງຍຸງບັກຫຼາຍໜຶ່ງ. ລະວັງເດີຫຳເອີຍ ນອນບໍ່ກາງມຸ້ງ. ຈັກໜ້ອຍຍຸງຂົບ ຫັ້ນເດ້ໆ ກໍຍຸງແຫຼະນີ້ຮະ ໂອ້. ນີ້ ຍຸງຂົບຈັກໜ້ອຍເປັນໄຂ້ ກົວຍາກປານຫຍັງ ໄຂ້ຍຸງ. ໄປ ອອກໄປນອກ. ໄປໃສ? ຮະ? ມັນຍັງຍຸກໆໆຢູ່. ຍຸງບັກຫຼາຍໜຶ່ງ ວ່າບໍ່ມີຍຸງ. ເອົາ ໄຜ່ຈົນລາມມາຮອດພີ້ ຍັງບໍ່ຮູ້ເມືອ ເພິ່ນວ່າ ບໍ່ເຫັນ ບໍ່ເຫັນຮອດໄຜ່. ໂອ້ ຢ່າງໜ້ອຍໜຶ່ງເດ້ ກໍຊິຮອດເຜືອງນີ້ເລີຍ. ບໍ່ເຫັນຮອດໃຜ. ຢູ່ຈັ່ງໃດ? ແບບນີ້ແຫຼະ ມື້ໝາກັດໄກ່ກໍບໍ່ເຫັນ. ມື້ນີ້ໄຟລາມມາຮອດຫ້ອງນ້ຳຍັງບໍ່ເຫັນອີກ. ມັນຢູ່ໃນ ເອີຍ. ກິນເຂົ້າກັບຫຍັງຕອນແລງວານນີ້? ວານນີ້ກັບປອງປາ. ປອງປາ. ນີ້ ມື້ລະຈັກປອງກິນ? ຫຶ? ເອົາມື້ກະສອງ ເອົາມື້ກະໜຶ່ງ. ບາງມື້ກະໜຶ່ງ ມື້ກະສອງ. ນີ້ ເປັນຈັ່ງໃດບຸນນະ ໄປຫຼິ້ນຢູ່ບໍ່? ບໍ່ ບໍ່ມີລົດ ບໍ່ຫາໄປ. ບໍ່ມີລົດ ບໍ່ໄດ້ໄປເລີຍ. ໄດ້ ບໍ່ໄດ້ໄປ ບໍ່ໄດ້ໄປຫຼິ້ນຊ້ຳ. ໂດຍ. ນີ້ເຈົ້າວ່າຢາກໄປຫຼິ້ນບຸນຫວາ? ຍາມເຂົາເລີກແລ້ວບຸນ. ຫຶ? ຍາມເຂົາເລີກແລ້ວບຸນ. ເຂົາເລີກ ບຸນຢູ່ໃສເຂົາເລີກ? ຢູ່ວັດມະຫາໂຊກ. ໂອ້ຍ ວັດມະຫາໂຊກ ມື້ອື່ນມື້ຮື. ເຈົ້າມາເຈົ້າຍັງເຫັນຢູ່ເດ້. ຮະ? ເຈົ້າມາເຈົ້າຍັງເຫັນຢູ່ຕິ? ອ້າວ ກໍເຫັນແລ້ວເນາະ. ບ່າວລີວ່າບໍ່ເຫັນຄືກັນ. ບໍ່ເຫັນເລີຍ ເຂົາຍັງບໍ່ທັນເປີດ. ມີແຕ່ເຂົາຂາຍເຄື່ອງຕອນແລງ ອັນນະ ກາງເວັນ. ໂຢ ເຫັນແຕ່ນ້ອງແມວຢູ່ຜູ້ດຽວ ເອົາເລີຍວ່າ ເຂົ້າໄປເບິ່ງຢູ່ບ່ອນເປົ່າ ບໍ່ມີຄົນຢູ່ ຄິດວ່າເຈົ້າໄປທາງອື່ນ. ມັນມາເບິ່ງຢູ່ນອກສາບລາບສາມຄົນ. ຈະເບິ່ງກໍໄມ້ນະ ຕາຍເບິດເລີຍ. ເຂົາດັງໄຟແລ້ວມັນລາມບໍ່ຫຳ? ລາມ. ເຂົາບໍ່ໄດ້ມານະ ມາດັບມາມອດບໍ່? ເຂົາມາດັບເອົາ. ເຂົາມາດັບບໍ່? ໂດຍ. ເຈົ້າຂອງເຂົານະ? ໂດຍ. ເຂົາມາຮອດພີ້ບໍ່? ບໍ່ເລີຍ. ຢາກນອນ. ຢາກນອນ. ບໍ່ນອນດີກວ່າ. ໂອ້ ຫຳເອີຍ 7 ໂມງແລ້ວເດນີ້. ເບິ່ງຕາເວັນຫະ ຈົນຊິສ່ອງຮອດດາກແລ້ວ. 7 ໂມງແລ້ວຕິ. ນອນເດິກແຫຼະ ສົງໄສນອນເດິກແຫຼະເຈົ້ານີ້. ແບັດເບິດໄວ. ແບັດເບິດໄວ. ແບັດເຮົາມີແຕ່ 50 ນີ້. ເບິດໄວກະ ອ້າຍກໍບໍ່ຮູ້ຄືກັນແຫຼະ. ເຮົາກໍເລີຍນອນເລີຍ. ຊິສາກ ອ້າຍກໍຊື້ມາໃຫ້ແລ້ວເດ້. ໄຟມັນບໍ່ແຮງປານໃດ. ໄຟບໍ່ແຮງ? ໂດຍ. ໄຟຟ້ານະ? ບໍ່ ໄຟອັນນະ ໄຟໂຊລາເຊວນະ? ໂດຍ. ມັນບໍ່ແຮງແລ້ວເນາະ ຫຼຸດລົງ ຕາກະບາບເພິ່ນ ໄຟກໍບໍ່ມີ ຖືກຕັດແລ້ວ. ໄຟໂຊລາເຊວແຮງແຕ່ທຳອິດ ບັດນີ້ບໍ່ແຮງແລ້ວ ພີ່ນ້ອງເອີຍເນາະ. ຊິເຮັດຈັ່ງໃດລະ? ອ້າຍກໍບໍ່ໄດ້ຊື້ຂອງກິນມາ ເພາະວ່າອ້າຍມາແຕ່ເຊົ້າເດ້. ໂດຍ. ອ້າຍກໍຍັງບໍ່ທັນກິນເຂົ້າຊ້ຳ. ຂອງກິນຂອງຢູ່ບໍ່ມີ ມີແຕ່ເຮົາໄປຫາຊອກຂຸດກະປູແຫຼະ ເຮັດກິນ ຂຸດແລ້ວກະ. ໂດຍ. ຍັງມີເງິນໃຊ້ຢູ່ບໍ່ເຈົ້າ? ບໍ່ມີ. ຫຶ? ມື້ຄືນນີ້ຊື້ບັດໃຫ້ບຸນທີວີບັດໜຶ່ງ. ອ້າວ ເນັດເບິດຕະຫຼອດຢູ່ເພິ່ນນະ. ເບິດແຕ່ຫຼິ້ນເກມ. ເຕີມມື້ຄືນນີ້ ເຕີມຄືນວານນີ້ກໍເບິດ ເບິດສາມບັດມື້ໜຶ່ງ ເບິດມື້ລະບັດເພິ່ນຫຼິ້ນນະ. ເຮົາຍັງບໍ່ທັນໄດ້ເບິດທີ່ເຈົ້າເຕີມໃຫ້. ໂອ້ຍ ອ້າຍຫາກະຕື່ມຫວ່າງໃດນີ້ ຄັນມັນເບິດກະໂພດໂພແຫຼະ. ສະບາຍດີເດີພໍ່ແມ່ພີ່ນ້ອງເນາະ. ໂອເຄ. ເນາະ ເຈົ້າຕິອັນນະ ຊື້ບັດໃຫ້ນ້ອງບຸນທະວີຕື່ມ. ໄດ້. ເຈົ້າເອົາເງິນມາແຕ່ໃສຊື້? ບ່າວລີເອົາໃຫ້. ບ່າວລີເອົາໃຫ້. ໂດຍ. ເພິ່ນເອົາໃຫ້ເທົ່າໃດ? ຄົນລະ 50. 50. ໂດຍ. ເບິດລະຕິ 50 ນະ? ຊື້ບັດໃຫ້ ເຮົາກໍເລີຍຊື້ກ່ອນນັ້ນເລີຍມື້ຄືນນີ້. ໂອ້ ບ່າວລີເອົາໃຫ້ 50 ພັນ. ແມ່ນ. ຊື້ບັດໃຫ້ອ້າຍເບິດ 50 ເລີຍ. ບໍ່ ຊື້ບັດບັດໜຶ່ງ. ບັດໜຶ່ງ. ໂດຍ. ເຫຼືອຫັ້ນເດຊະ? ຊື້ນ້ຳກ້ອນ ແລ້ວກໍເຈັບນ້ຳຂຽວມາ. ຊື້ນ້ຳກ້ອນນ້ຳຂຽວເລີຍ. ປາດໂທ້. ເຫຼືອນ້ຳແດງມາກິນ. ໂອເຄ. ເດີ ຫຳເດີ ອ້າຍຊິບອກແບບນີ້ ຄັນວ່າໃນເມື່ອອ້າຍເພິ່ນເອົາເງິນໃຫ້ຊື້ບັດ ຫຼືວ່າກະສະຕັອກໄວ້ເດີ. ສົມມຸດວ່າຊື້ບັດນະ 10 ພັນ ຫຼືວ່າ 20 ພັນ 30 ພັນ ເຮົາກໍຕ້ອງເອົາໄວ້ ແຜ່ໄວ້ຢູ່ໃນຖົງ ໃນເມື່ອເວລາເປັນໄຂ້ ເປັນໜາວ ແລ້ວເຮົາຈຶ່ງຊື້ຢາເດີຫຳເດີ. ບໍ່ແມ່ນອ້າຍເພິ່ນເອົາໃຫ້ເທົ່າໃດກະໄປຊື້ເບິດ ບໍ່ໄດ້ແມ່ນນະ. ເຮົາຕ້ອງສະຕັອກໄວ້ ເງິນຄຳຕ້ອງ ບໍ່ແມ່ນຫາງ່າຍໃດ໋ ຫາຍາກທີ່ສຸດ ແຕ່ໃຊ້ນະງ່າຍຫຳ. ໃຊ້ນີ້ແປັບດຽວໜຶ່ງ. ສົມມຸດວ່າເງິນ 10 ລ້ານເນາະ ເຮົາໄປຊື້ມື້ດຽວ ບໍ່ພໍຊົ່ວໂມງ. ຄັນວ່າເຮົາໄປຫານະ ເພື່ອຊິໄດ້ 10 ລ້ານ 2-3 ປີ ຫຼືວ່າ 10 ປີພຸ້ນແຫຼະຈຶ່ງໄດ້ນະ. ເຊື່ອອ້າຍນີ້ ອ້າຍເປັນຜູ້ຫາເງິນເນາະ ທຸກທາງແລ້ວ ການຫາເງິນນີ້ ກໍຍັງບໍ່ມີຢູ່ມີໃຊ້ ຕ້ອງປະຢັດໃດ໋. ຄືວ່າເງິນອ້າຍເອົາໃຫ້ຕອນນັ້ນກໍເທົ່າໃດ ອ້າຍກໍເອົາໃຫ້ 60 ພັນ ກັບບ່າວນົງບ່າວບາງນີ້ເດ້ ກໍໄປໃສ? ໃສ? ເຈົ້າບໍ່ເກັບມ້ຽນ. ຄັນວ່າບັດເບິດເນາະ ຄືນ້ອງບຸນທະວີນະ ລາວກະໃຫຍ່ແລ້ວນະ ຢາກໃຫ້ລາວນະໄປເຮັດງານເນາະ ບໍ່ມີເງິນກະໄປເຮັດງານນຳພໍ່ຊ່າງ ພໍໄດ້ຕື່ມບັດຫັ້ນນະ ພໍ່ຊ່າງເພິ່ນກະເອົາເງິນໃຫ້ຢູ່. ເຈົ້ານະບໍ່ຕິດອກ ເຈົ້າຍັງນ້ອຍຢູ່. ຄັນຢາກໄດ້ບັດຕື່ມເງິນກໍໄປເຮັດວຽກນຳພໍ່ຊ່າງຊະ ມັນບໍ່ໜັກບໍ່ໜາຫັ້ນນະ ເຮັດກອກໆແກກໆນະ ເຮັດເທື່ອລະໜ້ອຍ. ຄືຜ່ານມາເພິ່ນໄປເຮັດກະວຽກບໍ່ໄດ້ໜັກນະ ແລ້ວແຕ່ອາລົມຂອງເດັກນ້ອຍ ຢາກເຮັດກະເຮັດ ບໍ່ຢາກເຮັດກະຢ່າ ມີແຕ່ໄປເຮັດໄປຫົວມ່ວນນຳເພິ່ນ ເພິ່ນກະເອົາເງິນໃຫ້ຢູ່ເດ້. ບັດນີ້ຫຼັງຈາກຫັ້ນບັດບໍ່ໄປ ບັດນີ້ເອົາເງິນມາແຕ່ໃສລະ ບັດນີ້ຊື້ເງິນອ້າຍເອົາໃຫ້ເຈົ້າ ບັດເອົາໄປຊື້ບັດໃຫ້ເພິ່ນ. ຄັນວ່າໄປຫາເງິນຫາຄຳ ກໍອ້າຍກໍບໍ່ໄດ້ວ່າດອກ. ປະຢັດໃຊ້ເດ້ ເຈົ້າຍັງວ່າຍັງນ້ອຍ ຫາເງິນຍັງບໍ່ໄດ້. ແນວໃດກໍຕ້ອງສະຕັອກໄວ້ເດີຫຳເດີ. ບໍ່ແມ່ນອ້າຍບໍ່ເປັນຫ່ວງໃດ ອ້າຍເປັນຫ່ວງໃດ ອ້າຍເບິ່ງຕະຫຼອດ. ມີຫຍັງທີ່ນ້ອງຢາກໄດ້ ອ້າຍກໍບໍ່ໄດ້ຂັດເດ້ ທີ່ວ່າສິ່ງດີໆ ອ້າຍກໍຕາມໃຈ ແຕ່ວ່າສິ່ງບໍ່ດີອ້າຍກໍບໍ່ຊື້ໃຫ້ໃດ ອ້າຍເວົ້າຈັ່ງຊັ້ນເລີຍໃດ ເພາະວ່າການຫາເງິນນະມັນຍາກ ມີຫຍັງກໍຕັ້ງໃຈສູ້ໆ ເຮັດຫຍັງກໍສູ້ໆ. ແມ່ມາຕໍ່ ຢ້ານເພິ່ນນອນເດິກຕິມື້ຄືນນີ້ ນອນເດິກ ຄືເພິ່ນເບັດຫຼາຍເດ້ມື້ຄືນ ສາກພໍແບ່ງເຫຼັກ. ເຈົ້າກໍເບັດຫຼາຍ ກໍຊິນອນນຳເພິ່ນບໍ່? ນອນເດິກອີກ. ເຮົາບໍ່ໄດ້ເບິ່ງ ແບັດເຮົາ 50 ແຫຼະ ແບັດເຮົາຂອງເຮົາມັນຫຼຸດລົງເລັວ. ໃນເມື່ອຈັ່ງຊັ້ນກໍບໍ່ໃຫ້ນອນເດິກເດີຫຳເດີ ຮັກສາສຸຂະພາບ. ເຈົ້າວ່າອາຍຸກໍຍັງນ້ອຍຢູ່ ຫຼິ້ນສ່ຳໃດສ່ຳໜຶ່ງກໍໃຫ້ຫຼິ້ນຢູ່ໂທລະສັບນະ ຫຼິ້ນພໍເທົ່າໃດ ຄັນຫາວນອນແລ້ວກໍປະໂລດໂທລະສັບນະ ນອນ. ຄືອ້າຍນັ້ນຄືກັນໃດ໋ ຄັນວ່າເມື່ອຍໆ ຄັນວ່າຢາກນອນລະປະໂລດໄດ໋ ໂທລະສັບບໍ່ໄດ້ຟືນເບິ່ງ ມັນບໍ່ດີ. ສົມມຸດວ່າເຮົາຢາກນອນເນາະຫຳ ເຈົ້າເຊື່ອອ້າຍຢູ່ບໍ່? ສົມມຸດວ່າເຮົາຢາກນອນເນາະ ເວລາ 7 ໂມງ ຫຼືວ່າ 8 ໂມງແລງເນາະ ເຮົານອນຫຼິ້ນແລ້ວກໍຢາກຫຼັບແລ້ວເດ້ ຢາກຫຼັບແລ້ວເຮົາຟືນເບິ່ງອີກໂທລະສັບບາດນີ້ ຟືນບາດນີ້ຮອດ 9 ໂມງ ບໍ່ຢາກຫຼັບແລ້ວຕິບາດນີ້ເນາະ ຮອດບ່າຍໂມງບໍ່ຫຼັບແລ້ວ. ຄັນເຮົາບໍ່ນອນຕອນຊ່ວງເວລາເຮົາຢາກນອນນະ ມັນເຮັດໃຫ້ຮ່າງກາຍເຮົາອ່ອນເພຍ ເມື່ອຍ ບາດນີ້ອິດເມື່ອຍ ເປັນຈັ່ງຊັ້ນຫັ້ນນະຫຳ. ໂດຍ. ມັນນະ ລະບໍ່ຢາກໃຫ້ເຮັດຫັ້ນນະ ທຸກເທື່ອກໍອ້າຍກໍເຫັນຢູ່ ຄັນເວລາ ຄືຕອນອ້າຍມານອນນຳເຈົ້າຫະ ແມ່ນຢູ່ເຮົານອນເດິກ ແຕ່ເຮົາບໍ່ໄດ້ຫຼິ້ນໂທລະສັບເດ້ ເຮົາຫົວເຮົາມ່ວນ ເພາະວ່າຄວາມອົບອຸ່ນ. ມື້ຈັ່ງຊັ້ນລະບໍ່ເຮັດເດີຫຳເດີ ມີຫຍັງກະເຮັດເລື່ອງອື່ນ ທີ່ສິ່ງທີ່ເຮົາໄດ້ກະເຮັດໄປ. ເງິນຄຳອ້າຍເອົາໃຫ້ ລະກະເກັບໄວ້ ຄັນເຈົ້າເກັບໄວ້ມາຮອດນີ້ໄດ້ແລ້ວລ້ານສອງລ້ານນະຫຳ ເຊື່ອອ້າຍບໍ່? ເພາະວ່າອ້າຍເພິ່ນກໍເອົາໃຫ້ເທື່ອລະແສນກໍມີ ຜູ້ລະ 50 ຜູ້ລະ 20 10 ພັນ ຂອງຢູ່ຂອງກິນເພິ່ນກໍຊື້ມາໃຫ້ລະເດ້. ຮັກສາ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຂຶ້ນມາຫານ້ອງເພິ່ນກໍບໍ່ມີຫຍັງຫຼາຍດອກ ມີແຕ່ສັ່ງສອນນ້ອງຈັກເລັກຈັກນ້ອຍຫັ້ນແຫຼະ ເລື່ອງເງິນເລື່ອງຄຳນີ້ແຫຼະພີ່ນ້ອງເອີຍເນາະ. ກະຄັນວ່າບ່າວແກ້ວເວົ້າແຮງ ແລ້ວກະຂໍໂທດຂໍອະໄພທາງ FC ເນາະ ກະບ່າວແກ້ວກະເວົ້າຕາມບົດຮຽນເນາະພີ່ນ້ອງເອີຍເນາະ ຕາມບົດຮຽນທີ່ຄູອາຈານເຄີຍສອນໃຫ້ບ່າວແກ້ວຟັງເນາະພີ່ນ້ອງເອີຍເນາະ. ກະມີຫຍັງເຮົາກໍຕ້ອງປະຢັດ ຕ້ອງໃຊ້ຈ່າຍບໍ່ໃຫ້ຟຸມເຟືອຍເນາະພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີພໍ່ແມ່ພີ່ນ້ອງ. ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ. ສະບາຍດີ. ໂດຍ. ໂດຍ.